ລົດໃຫຍ່ກໍມາຫຼາຍເນາະ ມື້ນີ້ເຂົາເຈົ້າກໍມາຫຼາຍເນາະ ສັດທາ ຜູ້ໃດກໍສັດທາ ໄດ້ສັດທາມາ ມາຫຼາຍເຕີບ. ຕອນນີ້ກໍເລີ່ມມີຮ້ານອາຫານ ມີຫຍັງເນາະ ເລີ່ມມີຮ້ານມີຫຍັງຫຼາຍແລ້ວ ຢູ່ທາງເຂດດອນຄຳ ເລີ່ມມີການປັບປຸງວາງແຜນ ເປັນແຫຼ່ງທ່ອງທ່ຽວເນາະ ອີກເປັນສະຖານທີ່ໜຶ່ງ ເປັນແຫຼ່ງທ່ອງທ່ຽວປະຫວັດສາດເນາະ ເພາະວ່າເປັນບ່ອນຈຸດຄົ້ນພົບພະພຸດທະຮູບທີ່ໃຫຍ່ເນາະ ທີ່ຄົນເຄົາລົບນັບຖື ເປັນຊັບສົມບັດຂອງຊາດເຮົານີ້. ເຂົາກໍຈະປັບປຸງສະຖານທີ່ເປັນແຫຼ່ງທ່ອງທ່ຽວເນາະ ອີກອະນາຄົດຂ້າງໜ້ານີ້ກໍ ມີຮ້ານນ້ອຍ ຮ້ານເລັກ ຮ້ານໃຫຍ່ເນາະ ຕາມແຄມທາງໜ້າຈະມີຫຼາຍແລ້ວເດ ຄົນກໍຈະເຂົ້າມາເລື້ອຍໆເນາະ ເຂົ້າມາເບິ່ງມາຊົມ ສາມາດມາເບິ່ງມາຊົມ ມາກາບໄຫວ້ໄດ້ເນາະ. ຖ້າຫຼັງຈາກເຮົາຂຸດຄົ້ນພະເຈົ້າໄດ້ ຍັງມີຮ້ານຄອບຟີເນາະ ຮ້ານກາເຟ ຄອບຟີ. ຈຸດປີກາຍເນາະ ການຂຸດຄົ້ນຈະຢູ່ທາງໜ້ານີ້ເນາະ ຈຸດນີ້ ເຂົາຈະຖົມດິນເນາະ ເອົາດິນມາຖົມໃຫ້ມັນເປັນທາງ ລົດຈະມີລົດຖົມດິນຫຍັງ ເຄຍສະຖານທີ່ ເຄຍພື້ນທີ່ນີ້ ເຂົາຈະເຮັດອັນ ສາລາໃຫຍ່ເນາະ ຢູ່ນີ້ ຈຸດປີກາຍຢູ່ນີ້ເນາະ ຂຸດຄົ້ນ ແຕ່ປີນີ້ເຂົາເຈົ້າຈະຍ້າຍລົງໄປລຸ່ມໜ້ອຍໜຶ່ງ ເພາະວ່າມີໜ່ວຍງານທີ່ຊ່ຽວຊານມາກວດມາສຳຫຼວດເນາະ ຄືໜ່ວຍງານຊ່ຽວຊານຕ່າງປະເທດເນາະ ຄືອາເມລິກາ ເຂົາມາສຳຫຼວດຫຼາຍເນາະ ໜ່ວຍງານທີ່ໄດ້ຄວາມມາດຕະຖານສາກົນ ເຂົາມາກວດສອບ ແລ້ວກໍຮູ້ຈຸດການຂຸດຄົ້ນພະເຈົ້າ ແລ້ວກໍເຂົາກໍເລີ່ມໃນການວາງແຜນຂຸດອີກຄັ້ງໜຶ່ງເນາະ. ຈະຢູ່ລຸ່ມໜຶ່ງໜ້ອຍໜຶ່ງ ຈະມີຄູບາເນາະ ເຈົ້າຄູບາຄະຕິບາລະມີເນາະ ຈະເປັນຜູ້ທີ່ໄດ້ສັດທາ ແລ້ວກໍເຫຼື້ອມໃສ ແລະ ຈະເປັນຜູ້ນຳພາ ຜູ້ຈັດການ ຜູ້ຕ່າງໆ ໃນການຂຸດຄົ້ນແຕ່ລະຄັ້ງ. ຈະມີລົດແມັກໂຄປັບສະຖານທີ່. ໂອ້ ທ່ານຜູ້ຊົມ ເຂົາເຈົ້າຂຸດເປັນຄອງເດີເນາະ. ລົດໂຄນ້ຳ ຄົນກໍເຂົ້າມາເບິ່ງຫຼາຍເນາະ ເລີ່ມເຂົ້າມາເບິ່ງຫຼາຍເນາະ. ກຳລັງດູດນ້ຳ ຈະແຫ້ງແລ້ວທ່ານຜູ້ຊົມ ລຸ້ນນຳກັນເດີ ນ້ຳຈະແຫ້ງແລ້ວ ມີໂອກາດຈະໄດ້ພະບໍ່ມື້ນີ້ເນາະ. ຖ້ານ້ຳແຫ້ງກໍເຂົາຈະມີການຂຸດຄົ້ນເລີຍ. ບັນຍາກາດລ່າສຸດເນາະ ຢູ່ທາງດອນເຜິ້ງຄຳ ວັນທີ 13 ເດືອນ 5 ປີ 2025 ນີ້. ສາທຸເດີ ຜູ້ໃດເຂົ້າມາເບິ່ງ ທັກທາຍສະບາຍດີເນາະ ສາທຸເອົາບຸນນຳກັນ ຄືການຂຸດຄົ້ນ ໄດ້ມີຈຸດກາງເຕັນສອງເຕັນ ລ່າສຸດ ເຂົາໃຊ້ຈັກເຟສໃຫຍ່ເລີຍເນາະ. ອໍ ເຂົາຈະຂຸດເປັນຄອງ ແລ້ວກໍດູດນ້ຳອອກເນາະ ແລ້ວກໍເຂົາຈະມີການຂຸດຄົ້ນຢູ່ ພະພຸດທະຮູບຢູ່ຈຸດນີ້ ເສັດແລ້ວເຂົາຂຸດຄົ້ນຢູ່ເທິງນີ້ໜ້ອຍໜຶ່ງເນາະ ທີນີ້ຍ້າຍມາຢູ່ລຸ່ມ. ສາທຸ ສາທຸເດີ ຜູ້ໃດເຂົ້າມາກໍຂໍທັກທາຍສະບາຍດີເນາະ ສາທຸ ຝາກກົດໄລກົດແຊທາງຕິກຕັອກ ທາງ ເອົາ ເຈີອ້າຍໃໝ່ເຮົາເນາະ ນັກຂ່າວຂອງເຂດພິເສດສາມຫຼ່ຽມຄຳ ມາເຝົ້ານີ້ເນາະ. ສະບາຍດີ ອ້າຍໃໝ່ ສະບາຍດີ ສະບາຍດີ. ບັນຍາກາດຮ້ອນຫຼາຍເນາະ ເກັບຂ່າວໜ້ອຍໜຶ່ງ. ບັນຍາກາດນ້ຳແຫ້ງຫຼາຍແລ້ວເນາະ ນີ້ ໂຄດໂຄດຄອງນີ້ ໂອ້ ກວ້າງເຕີບເນາະ ກຳລັງດູດນ້ຳອອກ. ໜ່ວຍງານທີມຂ່າວຂອງມັນມາດຕະຖານ ທັກທາຍສະບາຍດີເດີເພື່ອນ ດຽວເຂົ້າມາກໍຝາກກົດໄລກົດແຊກົດຕິດຕາມ.